ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເສັ້ນທາງທີ່ຈະປ່ຽນປະເທດລາວຈາກປະເທດແລນລັອກໃຫ້ກາຍເປັນປະເທດແລນລິງ ແລະ ບໍລິການທາງຜ່ານນັ້ນ, ໂດຍສະເພາະແມ່ນເສັ້ນທາງທີ່ໄດ້ເລີ່ມລົງມືກໍ່ສ້າງແລ້ວ ກໍປະກອບມີດັ່ງນີ້ທ່ານຜູ້ຊົມ. ເສັ້ນທາງດ່ວນແຕ່ອຸດົມໄຊຫາບໍ່ເຕັນ ເຊິ່ງໄດ້ລົງມືກໍ່ສ້າງແລ້ວ. ເສັ້ນທາງດ່ວນວຽງຈັນຮ່າໂນ້ຍຊ່ວງທີ 2 ແຕ່ເມືອງວຽງຄຳ ແຂວງບໍລິຄຳໄຊ ຫາຊາຍແດນລາວຫວຽດນາມ. ເສັ້ນທາງເລກທີ 12 ເຊິ່ງເລີ່ມແຕ່ທ່າແຂກ ແຂວງຄຳມ່ວນ ຫາດ່ານນ້ຳພາວ ຊາຍແດນລາວຫວຽດນາມ. ເສັ້ນທາງເລກ 9 ເຊິ່ງເລີ່ມຈາກເທດສະບານນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ຫາຊາຍແດນລາວຫວຽດນາມ ດ່ານລາວບາວ ແລະ ເສັ້ນທາງລົດໄຟລາວຫວຽດນາມ ເຊິ່ງເລີ່ມແຕ່ນະຄອນຫຼວງວຽງຈັນ ສປປ ລາວ ຫາທ່າເຮືອວຸງອານ ສສ ຫວຽດນາມ ເຊິ່ງຈະເລີ່ມລົງມືກໍ່ສ້າງໃນປີ 2026 ແລະ ໃຫ້ສຳເລັດໃນປີ 2030. ແຕ່ວ່າສຳລັບເສັ້ນທາງລົດໄຟລາວຫວຽດນາມນັ້ນ, ຜູ້ໄດ້ຮັບສຳປະທານ ຫຼືວ່ານັກລົງທຶນນັ້ນ ແມ່ນໄດ້ເລີ່ມລົງມືກໍ່ສ້າງໃນຊ່ວງທີ 2 ກ່ອນ, ນັ້ນກໍຄືຈາກແຂວງຄຳມ່ວນຫາຊາຍແດນລາວຫວຽດນາມ. ບັນດາເສັ້ນທາງທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນນັ້ນ ແມ່ນມີຄວາມສຳຄັນຕໍ່ປະເທດລາວຂອງພວກເຮົາເປັນຢ່າງຍິ່ງ ໃນການສ້າງປະເທດລາວຂອງພວກເຮົາໃຫ້ກາຍເປັນປະເທດບໍລິການທາງຜ່ານ ແລະ ກໍມີການຄາດກັນວ່າຈະເຮັດໃຫ້ການເດີນທາງທ່ອງທ່ຽວ, ການຂົນສົ່ງສິນຄ້າພາຍໃນປະເທດຈະມີຄວາມສະດວກສະບາຍຫຼາຍຂຶ້ນ. ພ້ອມກັນນັ້ນກໍຍັງຈະເປັນຂົວເຊື່ອມຕໍ່ລະຫວ່າງໄທກັບຫວຽດນາມ, ເຮັດໃຫ້ການຂົນສົ່ງສິນຄ້າຈາກປະເທດໄທໄປຫາປະເທດຫວຽດນາມ ແລະ ຈາກປະເທດຫວຽດນາມໄປຍັງປະເທດໄທ ຫຼືວ່າຈາກປະເທດອື່ນໆໃນກຸ່ມອາຊຽນຂອງພວກເຮົານັ້ນ ມີຄວາມສະດວກສະບາຍ, ວ່ອງໄວ, ປະຢັດເວລາ ແລະ ມີປະສິດທິພາບຫຼາຍຂຶ້ນກວ່າເກົ່າຢ່າງແນ່ນອນທ່ານຜູ້ຊົມ. ບັນດາເສັ້ນທາງທີ່ຂ້າພະເຈົ້າໄດ້ກ່າວມານັ້ນ ຈະສາມາດເຮັດໃຫ້ປະເທດລາວຂອງພວກເຮົາກາຍເປັນສູນກາງການຂົນສົ່ງໃນພູມິພາກອາຊຽນໄດ້ຢ່າງແນ່ນອນທ່ານຜູ້ຊົມ. ພ້ອມກັນນັ້ນ, ບັນດາເສັ້ນທາງທີ່ຂ້າພະເຈົ້າໄດ້ກ່າວມານັ້ນ ຈະສາມາດນຳຜົນປະໂຫຍດອັນມະຫາສານມາສູ່ປະເທດລາວຂອງພວກເຮົາ ໂດຍຜ່ານການເກັບຄ່າບໍລິການທາງຜ່ານນັ້ນເອງ. ດ້ວຍຍຸດທະສາດການເປີດກວ້າງການຮ່ວມມື, ເພີ່ມເພື່ອນມິດ, ຫຼຸດຜ່ອນສັດຕູຂອງປະເທດລາວ, ເປັນມິດກັບທຸກປະເທດ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ມັນຈະເຮັດໃຫ້ປະເທດລາວຂອງພວກເຮົາກາຍເປັນຈຸດໝາຍປາຍທາງການເດີນທາງທ່ອງທ່ຽວ, ເປັນຖານການຜະລິດແຫ່ງໃໝ່ໃນອະນາຄົດໄດ້ຢ່າງແນ່ນອນທ່ານຜູ້ຊົມ. ເພາະປະເທດລາວຂອງພວກເຮົານັ້ນ ນອກຈາກຈະຕັ້ງຢູ່ລະຫວ່າງກາງເສັ້ນທາງຂອງບັນດາປະເທດອາຊຽນກັບປະເທດຈີນແລ້ວ, ປະເທດລາວຂອງພວກເຮົາກໍຍັງຕິດກັບປະເທດຈີນນຳອີກດ້ວຍ, ເຊິ່ງປະເທດຈີນນັ້ນເປັນປະເທດທີ່ມີຂະໜາດເສດຖະກິດໃຫຍ່ອັນດັບ 2 ຂອງໂລກ, ມີກຳລັງການຊື້ ແລະ ກຳລັງບໍລິໂພກສູງ, ສາມາດກາຍເປັນຕະຫຼາດຈຳໜ່າຍສິນຄ້າຂອງປະເທດຕ່າງໆໄດ້. ເພາະສະນັ້ນ, ຫຼາຍປະເທດຈຶ່ງຢາກໃຊ້ປະເທດລາວຂອງພວກເຮົາເປັນຖານການຜະລິດ ແລະ ເປັນທາງຜ່ານເພື່ອຂົນສົ່ງສິນຄ້າເຂົ້າໄປຂາຍໃນປະເທດຈີນນັ້ນເອງທ່ານຜູ້ຊົມ. ສະບາຍດີ.